ສະບາຍດີທ່ານຜູ້ຊົມ. Xin chào Hà Nội, Việt Nam. ສຳລັບຄລິບນີ້ກໍຕໍ່ຈາກຄລິບກ່ອນໜ້ານີ້ທີ່ອຸ່ນໃຈໄດ້ລົງໄປ ທີ່ວ່າເດີນທາງມາຈາກເມືອງຮາລອງມາທີ່ຮາໂນຍ ກໍບໍ່ສາມາດເຊັກອິນເຂົ້າໂຮງແຮມໄດ້ເທື່ອ ແລ້ວກໍເລີຍພາມາຫຼິ້ນຢູ່ສະຖານທີ່ແຫ່ງນີ້ພີ່ນ້ອງ. ນີ້ຄືເປັນສະຖານທີ່ແຫ່ງໃໝ່ ໃໝ່ໆສົດໆເລີຍ ຢູ່ທີ່ຮາໂນຍນັ້ນເອງພີ່ນ້ອງ. ບໍ່ໄກຈາກໂຕເມືອງ ໃຈກາງເມືອງຮາໂນຍເນາະ. ອຸ່ນໃຈຂີ່ລົດມາມີແຕ່ປະມານ 40 ປາຍນາທີກໍຮອດແລ້ວພີ່ນ້ອງ. ຢູ່ຈຸດນີ້ກໍຖືວ່າເປັນເມືອງຈຳລອງແຫ່ງໃໝ່ພີ່ນ້ອງ ຢູ່ທີ່ຮາໂນຍແຫ່ງນີ້ ກໍຖືວ່າໃຫຍ່ໂຕມະໂຫລານ ອະລັງການງານສ້າງ. ດຽວອຸ່ນໃຈຈະພາໄປເລາະເບິ່ງວ່າຈະມີເມືອງຈຳລອງທີ່ວ່າງາມໆແບບໃດແດ່. ສະຖານທີ່ນີ້ຖືວ່າກວ້າງໃຫຍ່ໄພສານ ອະລັງການງານສ້າງພີ່ນ້ອງ. ສ່ວນວ່າສະຖານທີ່ແຫ່ງນີ້ກໍມີຊື່ວ່າ Mega Grand World Hanoi ເນາະ. ລອງໄປເບິ່ງນຳກັນວ່າຈະສວຍງາມສ່ຳໃດ. ໂອເຄພີ່ນ້ອງ, ຕອນນີ້ເຮົາກຳລັງຈະຂີ່ລົດໄຟຟ້າໄປເລາະເບິ່ງເມືອງຈຳລອງເນາະ ວ່າຈະເປັນຈັ່ງໃດ, ຈະມີຄວາມສວຍງາມສ່ຳໃດພີ່ນ້ອງ. ໂອ້ ໂທ້ ສະຖານທີ່ນີ້ກວ້າງຂວາງເດ. ວັບ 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 ຂີ່ໄວເດີ. ລອງໄປເບິ່ງວ່າເພິ່ນຊິພາໄປເບິ່ງເມືອງຫຍັງກ່ອນໝູ່ພີ່ນ້ອງ. ຖືວ່າສວຍງາມລະເຂດນີ້. ໂທ້ ໃຫຍ່ໂຕມະໂຫລານ ອະລັງການງານສ້າງພີ່ນ້ອງ. ຄັນຖ້າຈະຍ່າງເລາະນີ້ບໍ່ຈອດແນ່ນອນ ກວ້າງເນາະ. ແຕ່ວ່າສະພາບອາກາດບໍ່ຢາກປານໃດ ບໍ່ອຳນວຍປານໃດ. ຕອນນີ້ມີຝົນຕົກແລ້ວພີ່ນ້ອງ, ຝົນລົງມາລະ. ຝົນຕົກແລ້ວພີ່ນ້ອງ. ເຂົ້າໂຄ້ງ. Okay, we'll go to the left. The Kingdom Square, front country. Okay. Take photo, I think it's raining. Take a photo. You can go slowly. Just slowly. Yes, yes. ອັນນີ້ກໍເປັນເມືອງຈຳລອງອີກເມືອງໜຶ່ງພີ່ນ້ອງ. ທຳອິດວ່າຊິລົງເນາະ, ໂຊເຟີເພິ່ນໃຫ້ລົງໄປຖ່າຍຮູບ ແຕ່ວ່າເຮົາບໍ່ລົງເນາະ ເພາະວ່າມີຝົນຕົກລົງມາ. ຄັນອາກາດດີໆນີ້ອາດຈະງາມເນາະ, ແຕ່ວ່າຝົນຕົກນີ້ກໍໄດ້ບັນຍາກາດໄປອີກແບບພີ່ນ້ອງ. ເດີ ບາງຫຼັງນີ້ຍັງໃໝ່ໆ ຍັງບໍ່ທັນເປີດ. ຫຼັງຈາກສຳເລັດມາໜ້າຈະເປັນຫ້າງ ເປັນຮ້ານຂາຍເຄື່ອງຂາຍຂອງຕ່າງໆ, ແຕ່ວ່າບາງຮ້ານນີ້ກໍເລີ່ມເປີດລະ. ທາງຫຼັງເພິ່ນກໍກຳລັງກໍ່ສ້າງຢູ່, ກໍຖືວ່າຊິຍັງຫຼາຍສິ່ງຫຼາຍຢ່າງພີ່ນ້ອງ. ອັນນີ້ໜ້າຈະເປັນ ກຳລັງຈະເຂົ້າໄປເປັນເມືອງຍີ່ປຸ່ນເນາະ. Japan ເນາະ ອັນນີ້ເປັນເມືອງຍີ່ປຸ່ນພີ່ນ້ອງ ເມືອງຈຳລອງຍີ່ປຸ່ນ. ບັນຍາກາດດີເລີຍ ແຕ່ວ່າງຽບສະຫງົບເນາະ ຍັງບໍ່ທັນມີຄົນ ຫຼາຍສິ່ງຫຼາຍຢ່າງຍັງບໍ່ທັນເປີດນະ. ງາມຫຼາຍ ງາມຫຼາຍ. ໂອ້ ອອກຈາກເມືອງຍີ່ປຸ່ນແລ້ວ ອີໄປເຂົ້າເມືອງມາຫຍັງບາດນີ້? ຕອນນີ້ມາຮອດເມືອງຫຍັງກໍບໍ່ຮູ້ພີ່ນ້ອງ. ຮັລໂຫຼ ຮັລໂຫຼ ບໍ່ຮູ້ວ່າຮອດເມືອງຫຍັງເນາະຕອນນີ້ເນາະ. ໂອ້ ແຕ່ວ່າສອງຂ້າງທາງເຕັມໄປດ້ວຍຕົ້ນໝາກມ່ວງພີ່ນ້ອງ. ມາຮອດເຂດນີ້ບໍ່ຮູ້ວ່າແມ່ນເມືອງຫຍັງພີ່ນ້ອງ ມີຕົ້ນໝາກມ່ວງຫຼາຍ. ອອກຈາກນັ້ນມາຮອດຈຸດນີ້ ກໍຍັງງາມຢູ່ ງາມຢູ່. ຄ້າຍໆກັບຢູ່ໂຊນຢູໂຣບເນາະ ເຂດນີ້. ແຕ່ວ່າປ້າຍຢູ່ຕາມທາງນີ້ຈະເປັນພາສາຫວຽດນາມໝົດເນາະ ເຮົາອ່ານ ເຮົາແປບໍ່ໄດ້ພີ່ນ້ອງ. ໜ້າຈະມີປ້າຍພາສາອັງກິດເດ້ເນາະ. ກຳລັງກໍ່ສ້າງຢູ່ທາງຊ້າຍມືເນາະ ຖືວ່າກຳລັງກໍ່ສ້າງກັນຕະພຶດຕະພືເນາະພີ່ນ້ອງ. ໃນອະນາຄົດນີ້ອາດຈະເປັນສະຖານທີ່ໃຫຍ່ໂຕມະໂຫຫຼານອະລັງການງານສ້າງເລີຍລະ. ຕາມທີ່ຖາມໂຊເຟີເມື່ອກີ້ເນາະ ເພິ່ນວ່າສະຖານທີ່ແຫ່ງນີ້ເປີດມາໄດ້ປະມານເຂົ້າ 3 ປີແລ້ວເນາະ. ມີຫາດ ມີຊາຍຫາດແບບຈຳລອງກໍມີພີ່ນ້ອງ ຢູ່ທາງຊ້າຍ ຢູ່ທາງຂວາມືນີ້ເນາະ. ລົດເຮົາ ລົດນີ້ໜ້າຈະແລ່ນຜ່ານ. ທາງໜ້າພຸ້ນກຳລັງກໍ່ສ້າງຢູ່ ຖືວ່າຍັງບໍ່ສຳເລັດ. ແລ້ວກໍຊ້າຍມືເນາະ ຖ້າຫາກວ່າສຳເລັດມານີ້ອາດຈະເພີ່ມສະຖານທີ່ ແລ້ວກໍກິດຈະກຳ ແລ້ວລານຈອດນີ້ກໍຈະມີ ໂອ້ ເປັນຈຸດສາກລົດໄຟຟ້າພີ່ນ້ອງ. ຜູ້ໃດມີລົດໄຟຟ້າມາແລ້ວກໍແວ່ຫຼິ້ນສະຖານທີ່ແຫ່ງນີ້ ແລ້ວກໍສາກລົດປະໄວ້ໄດ້ແບບສະບາຍເລີຍເນາະ ໃຊ້ລົດໄຟຟ້າ. ໂອ້ ກວ້າງຂວາງ. ທາງໜ້ານີ້ເປັນລັກສະນະເປັນຊາຍຫາດແບບຈຳລອງພີ່ນ້ອງ ກວ້າງເລີຍລະ. ບໍ່ຮູ້ວ່າເປີດໃຊ້ແລ້ວບໍ່ ບໍ່ມີຄົນ ມິດເລີຍ. ເປັນຊາຍຫາດ ແລ້ວກໍເປັນສວນນ້ຳພີ່ນ້ອງ ເປັນສວນນ້ຳຈຳລອງ. ໂອ້ ຄັກຫຼາຍ ຄັກຫຼາຍ. ໂອເຄ ສວນນ້ຳທາງໜ້າພຸ້ນ. ປາຊີຟິກ ເປັນຮ້ານອາຫານພີ່ນ້ອງ ເປັນຮ້ານອາຫານ. ຊິເຂົ້າໄປໃສເນາະບາດນີ້? ຖືວ່າອ້ອມສວນນ້ຳ ທາງໜ້າພຸ້ນເປັນສວນນ້ຳ. ຈະມີຫ້າງ ມີຮ້ານ ມີຕຶກຄອນໂດທີ່ວ່າກຳລັງກໍ່ສ້າງ ຍັງບໍ່ທັນແລ້ວ ຢູ່ທາງຊ້າຍມື. ອນນີ້ບໍ່ແນ່ໃຈວ່າວົນໄປຮອດໃສແລ້ວພີ່ນ້ອງ, ກຳລັງໄປເລື້ອຍໆ ໜ້າຈະໄປຜ່ານເມືອງຈຳລອງອີກຈຸດໃດຈຸດໜຶ່ງເນາະ. ໂອ້ Little Shanghai ເນາະ, ຊຽງໄຮ້ ຊຽງໄຮ້ ພີ່ນ້ອງ ປະເທດຈີນ. ອັນນີ້ເມືອງຈຳລອງປະເທດຈີນ. ຖ້າເປັນຕອນຄ່ຳອາດຈະເປີດໄຟເນາະທາງເທິງ, ອາດຈະໄຟສວຍງາມເລີຍລະ. ໂອ້ ປະດັບປະດາໄດ້ສວຍງາມເດ. ແຕ່ວ່າຫ້າງຮ້ານຢູ່ສອງຂ້າງທາງຍັງບໍ່ທັນເປີດພີ່ນ້ອງ. ຊຽງໄຮ້ ອອກຈາກຊຽງໄຮ້ມາ ໄປໃສຕໍ່ບາດນີ້? ຄັນຖ້າຫາກວ່າທຸກສິ່ງທຸກຢ່າງເປີດແບບເປັນທາງການນີ້ ໂອ້ຍ ພີ່ນ້ອງ ຊິໄປໃຫ້ຄົບນີ້ ຄັນຍ່າງໄປນີ້ບໍ່ລ່ອນເນາະພີ່ນ້ອງເນາະ, ໝົດມື້ ເພາະວ່າກວ້າງຂວາງດີ. ແຕ່ວ່າຕຶກທີ່ເຫັນສ່ວນໃຫຍ່ນີ້ ໃນອະນາຄົດນີ້ບໍ່ແນ່ໃຈວ່າຊິເປັນຄອນໂດມິນຽມໃຫ້ຄົນອາໄສຢູ່ໄດ້ບໍ່ ຫຼືວ່າຈະເປັນຫ້າງເປັນຮ້ານໝົດນີ້. ມັນໃຫຍ່ສົມຄວນເນາະ. ໂອເຄ ບາດນີ້ເຮົາຊິໄປໃສຕໍ່ບາດນີ້? ເຂົ້າເມືອງຫຍັງຕໍ່? ມາເຂດນີ້ຮູ້ສຶກວ່າມີລົດມີຄົນຫຼາຍຂຶ້ນເນາະ. ຫ້າງຮ້ານສອງຂ້າງທາງກໍຖືວ່າເປີດຫຼາຍຂຶ້ນ. ຕອນນີ້ໜ້າຈະວົນມາຈຸດເດີມແລ້ວເນາະ, ວົນມາຈຸດເມື່ອກີ້ນີ້ ບໍ່ແນ່ໃຈວ່າແລ້ວລະບໍ່ນີ້. ວົນກັບມາແລ້ວ ບໍ່ແນ່ໃຈວ່າແລ້ວລະບໍ່ນີ້ ຫຼືວ່າຍັງມີເມືອງຊິໃຫ້ເບິ່ງຕື່ມບໍ່? ຈົບອະ ໜ້າຈະຍັງຢູ່ ເພາະວ່າເມື່ອກີ້ນີ້ເຮົາໄປຟາກທາງໜ້າພຸ້ນ. ຕອນນີ້ເຮົາເຂົ້າມາຟາກນີ້ພີ່ນ້ອງ ອູ້ ງາມໆ. ໂອ້ ພີ່ນ້ອງ ມາທາງນີ້ຄຶກຄື້ນເນາະ, ມາທາງນີ້ຄົນຫຼາຍ. ໂອ້ ອັນນີ້ໜ້າຈະເປັນເວນິສບໍ? ເວນິສ ເມືອງອິຕາລີບໍ? ງາມຢູ່ ງາມຢູ່. ເມືອງເວນິສ. ວາບ ລຽບແຄມນ້ຳຟາກນີ້ບາດນີ້. ໂອ້ ງາມຫຼາຍ ງາມຫຼາຍ. ເມືອງອິຕາລີເນາະ ເວນິສ ຈຳລອງໄດ້ດີຫຼາຍຈຸດນີ້. ສີສັນຂອງເຮືອນເນາະ ສີສັນສົດໃສ ສວຍງາມພີ່ນ້ອງ. ຖ້າຫາກວ່າອາກາດດີກວ່ານີ້ອາດຈະງາມກວ່ານີ້ຫຼາຍ ເພາະວ່າອັນນີ້ມັນຝົນຕົກເນາະ ທ້ອງຟ້າມືດໆ ຄຶ້ມໜ້ອຍໜຶ່ງ. ໂອເຄ ອອກຈາກເມືອງເວນິສມາ ເຮົາຈະໄປໃສຕໍ່ບາດນີ້? ກະຊິປະມານນີ້ພີ່ນ້ອງ ຫຼັງຈາກເຮົາຂີ່ລົດໄຟຟ້າອ້ອມເນາະ ຮອບໆ ເບິ່ງແຕ່ລະເມືອງແຕ່ລະບ່ອນໄປ ກະຖືວ່າສວຍງາມອະລັງການ ງານສ້າງໃຫຍ່ໂຕມະໂຫລານເນາະ. ຕອນນີ້ອຸ່ນໃຈກະຖືວ່າມາປິດຄລິບຢູ່ທີ່ເມືອງເວນິສເນາະພີ່ນ້ອງ ເມືອງແຫ່ງນ້ຳເນາະ ເວນິສຕ້ອງມີນ້ຳພີ່ນ້ອງ ກະຊິປະມານນີ້. ແຕ່ວ່າຕອນນີ້ເພິ່ນເປີດເພງແຮງໆ ພີ່ນ້ອງເອີຍ ບັນຍາກາດດີເລີຍເນາະ ຝົນກະເລີ່ມເຊົາລະ. ໂອເຄພີ່ນ້ອງ ຈັ່ງໃດກະເຊັ່ນເກົ່າເຊັ່ນເດີມເນາະ ຂອບໃຈທຸກໆຄົນ ທຸກໆ FC ທີ່ເຂົ້າມາຕິດຕາມຮັບຊົມ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວກະຢ່າລືມເນາະ ເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ຄລິບຕໍ່ໆໄປພີ່ນ້ອງ. ໂອເຄ ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.